ໂອ້ ເຈົ້ານອນຢູ່ນີ້ບໍ່? ໂດຍ. ຂໍອະນຸຍາດເບິ່ງໄດ້ບໍ່? ໄດ້ ໄດ້ເນາະ. ໄດ້. ຂໍອະນຸຍາດເດີ. ໂດຍ. ໂທ້ ຫຍັງອັນນີ້ ນອນຢູ່ນີ້? ໂດຍ. ທີ່ລົງທີ່ນອນກໍບໍ່ມີບໍ່? ຢູ່ບ່ອນນີ້ແຫຼະ. ມີແຕ່ຊ່ຳນີ້? ໂດຍ. ພີ່ນ້ອງເອີຍ ຮະ? ດຽວເດີ ແຈ້ງຢູ່ບໍ່ວະ? ໂອເຄ ໂອເຄ ອ່ະ ມຸມນີ້ແຫຼະເນາະ. ຢູ່ກັນຈັກ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ທີ່ບ້ານ 35 35 ຫຼື 35 ນີ້ແຫຼະເນາະ ພີ່ນ້ອງເອີຍ. ທີ່ບ້ານນ້ອງງາມເພິ່ນເນາະ ພີ່ນ້ອງເອີຍ. ກະພໍດີວ່າມີເຄສໜຶ່ງເນາະ ພີ່ນ້ອງເອີຍ ທີ່ທາງບ່າວຈັນເພິ່ນໄດ້ຖ່າຍທຳລົງໄປເນາະ ພີ່ນ້ອງເອີຍ. ເຮືອນນ້ອງເພິ່ນກໍ ໂອ້ຍເນາະ ພີ່ນ້ອງເອີຍ ຖືວ່າໜັກຢູ່ໄດ໋ ພີ່ນ້ອງ ຜູ້ເຫັນບໍ່ ດຽວໄປຈຶ່ງປຶ້ງຢູ່ເນາະ. ທາງນ້ອງ ນ້ອງອີ່ຫຍັງແຫຼະ ພີ່ນ້ອງເອີຍ ຈຳຊື່ເພິ່ນບໍ່ໄດ້ ດຽວຈັ່ງເຂົ້າໄປຖາມນຳກັນເນາະ ພີ່ນ້ອງເອີຍ. ໄປ ດຽວໄປຫາທາງນ້ອງເພິ່ນກ່ອນເນາະ ພີ່ນ້ອງເອີຍ. ເຮືອນຊານເພິ່ນກັນເນາະ. ໂທ້ ໃສ ໄປທາງໃດລະ? ຢູ່ເຮືອນຢູ່ບໍ່? ຢູ່ເຮືອນຢູ່ເນາະ. ຂໍອະນຸຍາດຂຶ້ນເຮືອນໜ່ອຍເດີ. ໂທ້ ດຽວເຫັນຮອດໄອ້ເທິງຟ້າອັນນີ້ເນາະ ເຫັນຮອດໄອ້ ໂອ້ ພີ່ນ້ອງເອີຍ ຝົນຕົກມາຢູ່ແນວໃດນີ້ນ້ອງ? ຮະ ຝົນຕົກມາຢູ່ຈັ່ງໃດນີ້? ອ້າວ ສະບາຍດີເດີ. ອ່ະ ໜີບໄມໃຫ້. ນ້ອງຊື່ວ່າຈັ່ງໃດ? ຫຼັງ ຫຼັງ. ໂດຍ. ນ້ອງຫຼັງເນາະ. ຝົນຕົກມາມັນບໍ່ປຽກເບິດບໍ່ນີ້? ນີ້ບໍ່ ຢູ່ພຸ້ນປຽກນີ້ ມັນປຽກ ນີ້ປຽກ. ໂດຍ. ເຈົ້ານອນຢູ່ໝ່ອງໃດຊະເຈົ້າ? ເຈົ້ານອນຢູ່ຫັ້ນ? ໂດຍ. ໃສໆ ເບິ່ງທາງນີ້ໄດ້ບໍ່? ໄດ້ ບໍ່ໄດ້ເນາະ. ຍັງແຫຼະ. ໂອ້ ມັນບໍ່ໄດ້ຊອດພຸ້ນພີ່ນ້ອງ. ໂອ້ ເຈົ້ານອນຢູ່ນີ້ບໍ່? ໂດຍ. ຂໍອະນຸຍາດເບິ່ງໄດ້ບໍ່? ໄດ້ ໄດ້ເນາະ. ໄດ້. ຂໍອະນຸຍາດເດີ. ໂດຍ. ໂທ້ ຫຍັງອັນນີ້ ນອນຢູ່ນີ້? ໂດຍ. ທີ່ລົງທີ່ນອນກໍບໍ່ມີບໍ່? ຢູ່ບ່ອນນີ້ແຫຼະ. ມີແຕ່ຊ່ຳນີ້? ໂດຍ. ພີ່ນ້ອງເອີຍ ປຽກເບິດແລ້ວນີ້ເນາະ. ຝົນຕົກເມື່ອຄືນນີ້ຢູ່ບໍ່ໄດ້ເລີຍເດ້ນີ້ເນາະ. ໂດຍ. ເອົາມາ ອອກມາພີ້ມາ. ໂອ້ ສຽວຂະໜາດພີ່ນ້ອງເອີຍ. ຢູ່ໝ່ອງໃດລຸງໜວດຕົກບານນີ້? ຢູ່ນີ້. ຢູ່ໝ່ອງນັ້ນບໍ່? ໂດຍ. ມັນຫັກບໍ່? ມັນບໍ່ຫັກແລ້ວ. ເອົາ ມານັ່ງຢູ່ນອກນີ້ກໍໄດ້ເນາະ. ດຽວອ້າຍຂໍຖາມແດ່. ໂອເຄ ນັ່ງນີ້ກໍໄດ້. ຊື້ມາມື ຮະ? ດຽວເດີ ແຈ້ງຢູ່ບໍ່ວະ? ໂອເຄ ໂອເຄ ອ່ະ ມຸມນີ້ແຫຼະເນາະ. ຢູ່ກັນຈັກຄົນລະເຮືອນ? ຫ້າ ຫ້າຄົນ. ໂດຍ. ມີເອື້ອຍນ້ອງກັນຈັກຄົນ? ເອື້ອຍໜຶ່ງ. ເອື້ອຍໜຶ່ງຄົນ. ໂດຍ. ນ້ອງເດ? ນ້ອງໜຶ່ງ. ໜຶ່ງຄົນ. ໂດຍ. ແລ້ວກໍພໍ່ແມ່? ພີ່ຊາຍນຳ. ຮະ? ພີ່ຊາຍນຳ. ມີອ້າຍນຳ. ມີອ້າຍນຳ. ໂດຍ. ທັງເບິດມີຢູ່ຫ້າຄົນບໍ່? ໂດຍ. ມີເອື້ອຍ ຖ້າຢູ່ບ້ານນັ້ນເຖິງກໍແບບລວມທັງໝົດກໍດຽວຜົວລະ ຫ້າຄົນລະ. ຫ້າຫຼືຫົກ ລວມທັງພໍ່ທັງແມ່. ຫ້າ. ຫ້າບໍ່? ໂດຍ. ເອົາ ພໍດີວ່າເຫັນທາງບ່າວຈັນເພິ່ນເນາະ ໄດ້ຖ່າຍຄລິບນ້ອງເພິ່ນລົງ ພີ່ນ້ອງເອີຍ ກໍເລີຍເຂົ້າມາຫາທາງນ້ອງເພິ່ນເນາະ ມາຖ່າຍທຳ ມາຖ່າຍເບິ່ງຊີວິດເປັນຢູ່ຂອງນ້ອງເພິ່ນ ຊ່ອຍໆກັນ ພີ່ນ້ອງເອີຍ. ໝ່ອງຢູ່ໝ່ອງພັກໝ່ອງເຊົາກໍ ໂອ້ ເນາະ ພີ່ນ້ອງເອີຍ ຝົນຕົກມາກໍແລ່ນເຂົ້າມາຊົນນຳກັນເບິດແລ້ວນີ້ເນາະ. ໂດຍ. ເຈົ້າກໍນອນຢູ່ເຮືອນຫຼັງນີ້ເລີຍເນາະ ເຈົ້າກໍເນາະ? ໂດຍ. ເຈົ້າບໍ່ໄດ້ໄປນອນຢູ່ເຮືອນໝູ່ເຮືອນຫຍັງບໍ່? ແບບໄປ ເຂົາບໍ່ໄດ້ນອນນະ ເຂົາແບບໄປຫ່າງບ້ານໃຜບ້ານມັນນະ. ຄືເຫັນເຈົ້າໄປລ້ຽງງົວລ້ຽງຫຍັງບໍ່ເຈົ້ານະ? ໂດຍ. ລ້ຽງງົວ ລ້ຽງງົວເຈົ້າຂອງນີ້ບໍ່? ລ້ຽງງົວເຂົາແຕ່ລ້ຽງ ຮະ? ງົວຂ້ອຍມີແຕ່ສອງໂຕ. ງົວເຈົ້າມີສອງໂຕ? ໂດຍ. ແຕ່ວ່າທີ່ເຫຼືອເປັນຂອງເພິ່ນ? ໂດຍ. ມື້ນີ້ບໍ່ໄດ້ໄປ? ໂດຍ. ບໍ່ ບ່າວຈັນໃຫ້ຢູ່ເຮືອນ. ອໍ ບ່າວຈັນໃຫ້ຢູ່ເຮືອນ. ໂດຍ. ເພາະວ່າບອກທາງບ່າວຈັນວ່າບອກນ້ອງເພິ່ນຢູ່ແດ່ເດີ ວ່າຊິເຂົ້າໄປຫາວ່າ. ປົກກະຕິໄປລ້ຽງທາງໃດຊະເນາະ? ທາງພູ ທາງພູຢູ່ໃກ້ບ້ານ. ໄກບໍ່? ໂດຍ ໄກ. ບໍ່ ໄປຈັກຄົນ? ມີ ໄປກໍມີແຕ່ຂ້ອຍຜູ້ດຽວ ແຕ່ວ່າພໍ່ແມ່ເພິ່ນລ້ຽງນະ. ອໍ ບໍ່ຢ້ານບໍ່ໄປຜູ້ດຽວ? ບໍ່. ຮະ? ບໍ່. ບໍ່ຢ້ານເນາະ? ໂດຍ. ໄປຄູ່ມື້ ຄູ່ມື້ບໍ່ໄປລ້ຽງ? ໂດຍ. ມື້ມັນພັກກໍພັກ. ມີແຕ່ໄປລ້ຽງງົວເນາະ ເຈົ້າເນາະ. ບໍ່ໄດ້ໄປຫາໜໍ່ມົງໜໍ່ໄມ້ມາຂາຍຄືໝູ່ຄືຄູ່ບໍ່? ຫາ. ຫາຄືກັນ. ໂດຍ. ປຸກໄດ້ຈັກເທື່ອແລ້ວ ໄອ້ເພິ່ນມາຊື້ໜໍ່ໄມ້ບໍ່? ໂຕຂອງ ເປັນຂອງເຈົ້າບໍ່? ບໍ່ ບໍ່ຄ່ອຍເທົ່າໃດ. ໃຫ້ແມ່ລົງໄປຂາຍ. ບໍ່ແມ່ນຂອງເຈົ້າບໍ່? ໂດຍ. ຂອງຂ້ອຍມີແຕ່ພຸ້ນ ແຕ່ວ່າເຂົາບໍ່ໄດ້ແນມ. ຢ້ານວ່າເຮົາລົງໄປ ຢ້ານວ່າເພິ່ນຢາກໄດ້. ເລັກບໍ່ໃຫ້ ໜໍ່ໄມ້ບໍ່? ຢ້ານວ່າເພິ່ນຊິເອົາໂຕນີ້ໄປຈັກ ລົງໄປເບິ່ງດູຫະ. ເພິ່ນຊິເອົາໜໍ່ໄມ້ໄປຈັກ. ອາບັກເຍີຍ. ເພາະວ່າເພິ່ນຈອດຫັ້ນເນາະ ຄັນເພິ່ນມາຈອດໂຕນີ້ແລ້ວເຈົ້າຈຶ່ງລົງບໍ່? ໂດຍ. ຢ້ານວ່າເຮົາລົງໄປແລ້ວຢ້ານແຍ່ງລູກຄ້າກັນບໍ່? ຢ້ານເຂົາບໍ່ຊື້. ຂາຍຖົງເທົ່າໃດນະ? ຖົງ 20. ຖົງ 20. ໂດຍ. ໜໍ່ໄມ້ຫຍັງຫັ້ນນະ? ໜໍ່ໄມ້ໄລ່. ໜໍ່ໄມ້ ໜໍ່ໄມ້ໄລ່. ໃຊ້ທັງພໍ່ກັບແມ່ໄປໃສຊະ? ແມ່ໄປລ້ຽງງົວ ພໍ່ເພິ່ນໄປຫຼິ້ນຢູ່ພຸ້ນ. ແມ່ໄປລ້ຽງງົວ. ໂດຍ. ເຮືອນນີ້ເຮັດໄດ້ຈັກປີແລ້ວນີ້ເນາະ? ບໍ່ຈັກ. ບໍ່ຈັກ. ໂດຍ. ຕັ້ງແຕ່ເຈົ້າຍັງນ້ອຍພຸ້ນບໍ່? ໂດຍ. ຕອນນີ້ເຈົ້າອາຍຸຈັກປີແລ້ວ? ບໍ່ຮູ້. ບໍ່ຮູ້. ໂດຍ. ປະມານເທົ່າໃດເອົາ? ປະມານ 13. ປະມານ 13. ໂດຍ. ນ້ອງລັງບໍ່? ໂດຍ. ນ້ອງລັງ ອາຍຸ 13 ປີ ພີ່ນ້ອງເອີຍ. ບ້ານນີ້ເພິ່ນເອີ້ນບ້ານຫຍັງ? ບ້ານ 35. 35. ໂດຍ. 35 ຫຼື 35? ບ້ານ 35 ເນາະ. ໂດຍ. ມີຈັກຫຼັງຄານີ້? ຫົກ ເຈັດ ຫົກ ເຈັດ. ຫົກເຈັດຫຼັງຄາໜຶ່ງບໍ່? ໂດຍ. ບໍ່ຫຼາຍເນາະ ພີ່ນ້ອງເອີຍ. ກະຢູ່ຕິດໆກັບທີ່ດິນທີ່ວ່າທາງຜູ້ໃຫຍ່ເພິ່ນຊື້ ວ່າຊິເຮັດໝ່ອງພັກໝ່ອງເຊົາຂອງທາງທີມງານບໍ່ ທາງບ່າວຈັນເພິ່ນວ່ານະ ພີ່ນ້ອງເອີຍ. ພາກເຮືອນນ້ອງຫົວຫຍອງໄປນີ້ແຫຼະ ພີ່ນ້ອງເອີຍ. ນີ້ກໍແມ່ນເນາະ ເປັນທີ່ດິນຢູ່ນີ້. ເຄີຍເຫັນອ້າຍຢູ່ບໍ່? ບໍ່ເຄີຍ. ບໍ່ເຄີຍເນາະ. ໂດຍ. ລາວວ່າຊື່ບ່າວໄລເດີ. ຈື່ໄດ້ບັດນີ້ມາເທື່ອໜ້າເດີ. ໂດຍ. ມາຫານ້ອງເພິ່ນຄັ້ງແລກທາງບ່າວໄລກັນເນາະ. ເປັນຈັ່ງໃດເລື່ອງເຂົ້ານ້ຳ ເຂົ້າປາອາຫານ ເຂົ້ານ້ຳ ພໍຢູ່ພໍກິນຢູ່ບໍ່ລະ? ໂດຍ. ພໍຢູ່ເນາະ? ໂດຍ. ບໍ່ ເຈົ້າຊື້ກິນຫຼືວ່າແນວໃດ? ຊື້. ຊື້ ກິນອາຫານບໍ່ ຫາເອງ. ບໍ່ ໄອ້ເຂົ້າຫັ້ນນະ? ຊື້. ໂອ້ ສະແດງວ່າເຂົ້າກໍບໍ່ພໍຢູ່ພໍກິນເນາະ? ໂດຍ. ໄດ້ເຮັດໄຮ່ເຮັດນາຢູ່ບໍ່? ບໍ່ມີດິນ. ບໍ່ມີດິນ. ໂດຍ. ໄຮ່ນາ ສວນໄຮ່ກໍບໍ່ໄດ້ເຮັດບໍ່? ບໍ່ໄດ້ເຮັດ. ສະແດງວ່າເຂົ້ານີ້ກໍຕ້ອງຊື້ກິນຕົວະນີ້ເນາະ? ໂດຍ. ກໍເຄີຍອົດເຄີຍຫຍັງຢູ່ບໍ່ ເລື່ອງເຂົ້າເລື່ອງນ້ຳ? ບໍ່ເຄີຍ. ບໍ່ເຄີຍເນາະ? ໂດຍ. ອໍ ສະແດງວ່າລາວຫາເງິນເກັ່ງນີ້ເນາະ. ຢ້ານວ່າແບບວ່າມື້ອົດໆຢາກໆກໍມີຫັ້ນນະ. ເຄີຍຢູ່ບໍ່ ແບບວ່າເຂົ້າເບິດແລ້ວເຮົາບໍ່ມີກິນ? ບໍ່ ບໍ່ເຄີຍ. ບໍ່ເຄີຍເນາະ? ໂດຍ. ອໍ ສະແດງວ່າລາວກໍເປັນຄົນຂະຫຍັນນັ້ນແຫຼະເນາະ. ຍາມເຂົ້າບໍ່ມີກໍຂາຍງົວບໍ່? ບໍ່. ບໍ່ໄດ້ຂາຍບໍ່? ໂດຍ. ໃຜຈະເປັນຜູ້ໄປຫາເງິນຫາຄຳມາຊື້ເຂົ້າ? ພີ່ຊາຍ. ຮະ? ອ້າຍ. ໂດຍ. ພີ່ຊາຍເພິ່ນວ່າ ຕ້ອງເວົ້າພາສາໄທໄດ້ເດ້. ພີ່ຊາຍ. ເປັນທັງອ້າຍເນາະ ໄປຫາເງິນເນາະ. ເພິ່ນໄປເຮັດວຽກງານຫຍັງອ້າຍຈັນ? ງານເຮັດວຽກກໍ່ສ້າງ. ກໍ່ສ້າງ. ໂດຍ. ກໍເຮັດວຽກຢູ່ນຳຫວຽດນຳຈີນນີ້ບໍ່? ໂດຍ. ຢູ່ໝ່ອງດ່ານນີ້ບໍ່? ໂດຍ. ເງິນເດືອນເທົ່າໃດນະ? 4. 4 ລ້ານ. ໂດຍ. ອໍ 4 ລ້ານກໍປະມານເທົ່າໃດ ປະມານ 6,000 ປາຍບໍ່ ປະມານນີ້ແຫຼະພີ່ນ້ອງ ປະມານ 6,000 ຫຼື 7,000 ນີ້ແຫຼະ 4 ລ້ານ ປະມານນີ້ເນາະ. ເຂົ້າສານກະສອບເທົ່າໃດ ເຂົ້າສານມັນ? ບໍ່ ບໍ່ຮູ້. ໂດຍ. ທາງນ້ອງເພິ່ນຍັງຢາກອາຍໆຢູ່ເນາະພີ່ນ້ອງ ຍັງບໍ່ຊິນປານໃດເນາະ. ໂດຍ. ຍັງບໍ່ລຶ້ງປານໃດພີ່ນ້ອງເອີຍ. ຄືຈັ່ງວ່າອັນ ບ່າວຈັນວ່າຫຍັງ ທາງທີມງານເພິ່ນກໍເຂົ້າມາເລື້ອຍຢູ່ແຖວນີ້ ເຈົ້າ ເພິ່ນບໍ່ເຄີຍຖ່າຍເຈົ້າບໍ່? ໂດຍ ເຂົາບໍ່ເຄີຍ. ເຈົ້າບໍ່ເຄີຍ? ໂດຍ. ເຈົ້າກໍໄດ້ຮ່ຳໄດ້ຮຽນຢູ່ບໍ່ລະ? ບໍ່. ບໍ່ໄດ້ຮຽນ? ໂດຍ. ຄືບໍ່ຮຽນ ອາຍຸຍັງນ້ອຍຢູ່? ບໍ່. ເປັນແນວໃດຄືຈັ່ງບໍ່ຢາກຮຽນ? ໂຮງຮຽນມັນໄກ. ໂຮງຮຽນມັນໄກ. ຢ່າງໜ້ອຍຄົນບ້ານເຮົາກໍຍັງນ້ອຍໆກໍຍັງຫາໜໍ່ໄມ້. ສະແດງວ່າຄົນໃນບ້ານເຈົ້ານີ້ບໍ່ໄດ້ໄປຮຽນເລີຍບໍ່? ໂດຍ. ບໍ່ໄດ້ມີໃຜໄປຮຽນເລີຍ? ໂດຍ. ໂຮງຮຽນມັນ ຄັນເຮົາຮຽນເຮົາຕ້ອງໄປຮຽນຢູ່ໃສນີ້? ຢູ່ອາໄລນ້ອຍ. ອາໄລນ້ອຍ? ໂດຍ. ປັ່ນລົດຖີບຫັ້ນແຫຼະໄປ ໃຫ້ພໍ່ໃຫ້ແມ່ແຫຼະໄປສົ່ງ. ບໍ່ມີ. ບໍ່ມີລົດບໍ່? ໂດຍ ມີແຕ່ວ່າລົດພີ່ຊາຍ. ເຈົ້າເຄີຍໄປຢູ່ໄທບໍ່? ບໍ່ເຄີຍ. ບໍ່ເຄີຍບໍ່? ໂດຍ. ນອກຈາກທາງທີມງານລະບ່າວນີ້ ເຄີຍມີຄົນມາຖ່າຍເຈົ້າຢູ່ບໍ່? ແບບເປັນຄົນໄທຄົນຫຍັງເຄີຍມີຢູ່ບໍ່? ຍັງນ້ອຍໆເຄີຍຢູ່. ຍັງນ້ອຍໆນະເຄີຍມີຢູ່ເນາະ. ໂດຍ. ຊື່ຫຍັງ? ກໍຂ້ອຍບໍ່ຮູ້ຈັກລະ. ເຈົ້າບໍ່ຮູ້ຈັກຊື່ເພິ່ນ? ໂດຍ ແບບວ່າຂ້ອຍລືມແລ້ວ. ແຕ່ເພິ່ນເປັນຄົນໄທບໍ່? ບໍ່ ເປັນຄົນຄືກັນ ເປັນຄົນນຳເຈົ້າ. ລະບ່າວຖາມວ່າ ເຄີຍມີຄົນໄທມາຖ່າຍເຈົ້າບໍ່? ບໍ່ລະ. ບໍ່ມີ ຄົນໄທ ມີແຕ່ຄົນລາວນີ້ເນາະ. ໂດຍ. ນ້ອງເພິ່ນຍັງຢາກອາຍກ້ອງຢູ່ ພີ່ນ້ອງ ຍັງບໍ່ສູ້ກ້ອງປານໃດເນາະ. ເວົ້າກໍຍັງບໍ່ຄ່ອຍເຂົ້າໃຈປານໃດພີ່ນ້ອງ. ອ້າຍຫຍັງເຈົ້າກໍນອນຢູ່ນີ້ບໍ່? ຍາມມື້ຄືນກໍມານອນຢູ່ນີ້ບໍ່? ບໍ່ ອ້າຍຂ້ອຍນອນຢູ່ເຮືອນອ້າຍຜູ້ໜຶ່ງ ເອົາເມຍແລ້ວ. ອໍ ຜູ້ເຮືອນນ້ອງງາມຫັ້ນບໍ່? ໂດຍ. ທາງນ້ອງງາມນະເປັນເອື້ອຍ ເປັນເອື້ອຍໃພ້ໃຊ່ບໍ່? ໂດຍ. ອັນເຮືອນນ້ອງຫົວຍອງກໍເປັນຍາດກັນບໍ່ກັບເຈົ້າ? ບໍ່. ບໍ່ແມ່ນບໍ່? ໂດຍ. ດິນດອນຕອນຫຍ້າທີ່ຕັ້ງເຮືອນຕັ້ງຊານຢູ່ຕອນນີ້ນີ້ ເປັນດິນຂອງເຈົ້າເອງບໍ່? ໂດຍ. ເປັນດິນຂ້ອຍເອງ. ດິນເຈົ້າເອງເນາະ. ໂດຍ. ໃຜ ລົດບ່າວຈັນບໍ່? ລົດບ່າວຈັນ ຫຼືລົດບ່າວບຸນ? ລົດບ່າວຈັນ. ເວົ້າໄດ້ ແລ້ວບ່າວຈັນບໍ່ເປັນຄົນເຂົ້າມາຖ່າຍເຈົ້າເປັນຄົນແລກ? ໂດຍ. ເຈົ້າມາແຕ່ລ້ຽງງົວບໍ່? ໂດຍ. ມາແຕ່ລ້ຽງງົວ ແລ້ວທາງບ່າວຈັນເພິ່ນພໍ້ເນາະ. ມື້ນີ້ພັກມື້ນີ້ເນາະ. ໂດຍ. ໃຫ້ແມ່ໄປແທນ. ໂດຍ. ແມງໄມ້ຫຼາຍແທ້. ເຂົ້ານ້ຳຈ້ຳປາກໍພໍຢູ່ພໍກິນຢູ່ເນາະ. ສົມມຸດວ່າມີທາງຜູ້ໃຫຍ່ເພິ່ນເນາະ ຢາກຊົດຢາກຊ່ອຍທາງນ້ອງນີ້ ເຈົ້າຢາກໄດ້ຫຍັງມາກທີ່ສຸດນະ? ຢາກໄດ້ເຮືອນ. ຢາກໄດ້ເຮືອນ. ໂດຍ. ຝົນຕົກຈະໄດ້ບໍ່ຕ້ອງຢ້ານ. ຝົນຕົກຈັ່ງບໍ່ຢ້ານເນາະ. ໂດຍ. ອັນນີ້ຝົນຕົກມາກໍປົບແລ້ວນີ້ເນາະ. ມຸງໄດ້ຈັກປີແລ້ວສັງກະສີນີ້ ຄືມາຂາດຄັກຂາດແນ່ແທ້? ຈັກ. ລົມມາຄັກໆກໍໝຸ່ນໝົດແລ້ວນີ້ພີ່ນ້ອງເອີຍ. ໄອ້ປະຕູໜ້າຕ່າງຫຍັງກໍບໍ່ມີເນາະ. ນີ້ພີ່ນ້ອງເອີຍ ທີ່ນົງທີ່ນອນນ້ອງເພິ່ນກໍບໍ່ມີພີ່ນ້ອງ. ຍັງດີແຕ່ມີມຸ້ງເນາະ. ໂດຍ. ຄັນບໍ່ມີມຸ້ງນີ້ ໂອ້ ຍຸງກັດແມ່ນງ່າຍແລ້ວນີ້. ນ້ຳໃນເຮົາໄປໃຊ້ຢູ່ໃສຊະ? ນ້ຳເປັນນ້ຳເປັນຫຍັງ? ນ້ຳກິນນີ້ບໍ່? ນ້ຳກິນນ້ຳໃຊ້. ໄປຢູ່ໃສເດີ? ມັນມີນ້ຳສ້າງລວມບໍ່? ໂດຍ. ມີນ້ຳສ້າງລວມພີ່ນ້ອງ ກໍເລີຍ ຫ້ອງນ້ຳເປັນຫ້ອງນ້ຳເຈົ້າບໍ່ນີ້? ໂດຍ. ຮະ? ຫ້ອງນ້ຳ ແຕ່ຄົນຊິເຫຼືອຄືກັນ. ເປັນຫ້ອງນ້ຳຂອງເຈົ້າບໍ່? ໂດຍ. ໃຜເຮັດໃຫ້? ບ່າວຈັນ. ບ່າວຈັນບໍ່ເຮັດໃຫ້? ໂດຍ. ບ່າວຈັນເປັນຄົນເຮັດໃຫ້ເນາະ. ຄວາມຝັນຂອງນ້ອງເພິ່ນກໍຢາກໄດ້ເຮືອນເປັນຂອງຕົວເອງເນາະ. ມາຕອນນັ້ນຄືວ່າຍັງນ້ອຍໆໜຶ່ງເນາະເຈົ້າເນາະ. ໂດຍ. ໃຫຍ່ໄວອີ່ຫຼີພີ່ນ້ອງ. ມາຕອນນັ້ນຍັງນ້ອຍໆໜຶ່ງ ມາບັດນີ້ບັກໃຫຍ່ບັດ. ແລະກະລໍຕິດຕາມເບິ່ງເນາະ ສຳລັບເຄສຂອງນ້ອງລັງເພິ່ນເນາະພີ່ນ້ອງເອີຍ ວ່າຊິມີບຸນວາສະໜາໄດ້ຢູ່ເຮືອນງາມໆຄືຄົນອື່ນບໍ່ເນາະ. ແຕ່ຄວາມຝັນກະຢາກໄດ້ຄືໝູ່ເນາະ. ໂດຍ. ເຄີຍເບິ່ງຄລິບຢູ່ບໍ່ ແບບວ່າເບິ່ງຄລິບຊຸມລາວບ່າວຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ແຕ່ຕອນນີ້ມັນເປັນແນວນັ້ນແຫຼະ. ມັນເປັນແນວໃດ? ມັນເບິ່ງບໍ່ໄດ້ແລ້ວ. ຄືວ່າເບິ່ງບໍ່ໄດ້? ຈັກມັນຫຍັງ. ໂທລະສັບຕາຍບໍ່? ໂດຍ. ເຈົ້າບໍ່ໄດ້ມີໂທລະສັບໃຊ້ບໍ່? ມີ ແຕ່ວ່າມັນຫຼິ້ນບໍ່ໄດ້ເລີຍນະ. ມັນຫຼິ້ນບໍ່ໄດ້ ສະແດງວ່າມັນຕາຍ. ໂດຍ. ໃຊ້ເອົາມາເບິ່ງດູ ມັນເປັນແນວໃດ? ວ່າພີ່ຊາຍເຮົາພາເອົາໝົດແລ້ວ. ເພິ່ນເອົາໄປແປງບໍ່? ບໍ່ ເພິ່ນເອົາໄປເອົາເບີໃຜ ເອົາເບີໄປຄົນຮູ້ຈັກກັນນະ. ໃຫ້ອ້າຍເອົາໄປແປງໃຫ້. ບໍ່ ຈະອ້າຍໄປຊິໄປບໍ່ມີຕັງ. ອ້າຍເອົາໄປໃຊ້ບໍ່ໂທລະສັບເຈົ້ານະ? ໂດຍ. ຫຼືວ່າເປັນໂທລະສັບຂອງອ້າຍບໍ່? ບໍ່ ແຕ່ກ່ອນກໍອ້າຍຊື້ໃຫ້ ແຕ່ວ່າ ເຫັນຕອນນີ້ວ່າໂທລະສັບອ້າຍຖືກເພິ່ນເອົາແລ້ວນະ ໝູ່ເອົາແລ້ວ. ໂອ້ຍ ອ້າຍເຈົ້າກໍເລີຍຂໍນຳເຈົ້າຄືນ. ໂດຍ. ແລ້ວກໍ ແລ້ວເຈົ້າກໍເລີຍບໍ່ມີໃຊ້ຕອນນີ້. ໂທລະສັບນັ້ນກໍຫຼິ້ນບໍ່ໄດ້ແລ້ວ. ຫຼິ້ນບໍ່ໄດ້ແລ້ວ. ໂດຍ. ອ້າຍ ທີແລກນະ ອ້າຍຊື້ໃຫ້ເຈົ້າ. ໂດຍ. ແລ້ວບັດນີ້ແຫຼະ ໂທລະສັບອ້າຍນະ ມັນຕາຍບໍ່ ຫຼືວ່າໝູ່ເອົາ? ໝູ່ເອົາ ໄປນອນຢູ່ເຮັດວຽກນັ້ນ ນອນນຳກັນ ແຕ່ວ່າເຮັດວຽກນັ້ນຫາຍເລີຍ ເມືອເລີຍ. ເຂົາລັກໂທລະສັບເສຍ. ໂດຍ. ຂະໜາດໂທລະສັບຍັງບໍ່ທັນໄດ້. ກໍເລີຍມາຂໍນຳນ້ອງຄືນ. ໂດຍ. ອ້າຍເຈົ້າເພິ່ນມີເມຍແລ້ວບໍ່? ບໍ່. ຍັງບໍ່ມີ. ໂດຍ. ໂອ້ ຄິດວ່າເຈົ້າມີໂທລະສັບ ບໍ່ມີເນາະ. ຈະບໍ່ມີ. ຢາກເບິ່ງຫຍັງບໍ່ໄດ້ເບິ່ງແລ້ວຊັ້ນນີ້ເນາະ. ໂດຍ. ເອົາ ມາມື້ນີ້ກໍບໍ່ໄດ້ມີຫຍັງມາຝາກເນາະ. ດຽວຕ້ອງໄປເອົາຂະໜົມນຳນ້າບ່າວເນາະ. ໂດຍ. ກະຝາກໃຫ້ເດີເນາະພີ່ນ້ອງເດີ. ສຳລັບເຄສຂອງນ້ອງລັງເພິ່ນ ເປັນເຄສອີກເຄສໜຶ່ງທີ່ໜ້າສົງສານ ແລ້ວກະນ້ອງເພິ່ນເປັນຄົນຂະຫຍັນເດ້ພີ່ນ້ອງເອີຍ ໄປລ້ຽງງົວລ້ຽງຫຍັງຕະຫຼອດເນາະ. ມີມື້ນີ້ແຫຼະທີ່ວ່າທາງບໍ່ຈັນເພິ່ນໃຫ້ຢູ່ວ່າຊັ້ນຊະພີ່ນ້ອງເອີຍ. ກະທາງທີມງານນີ້ແຫຼະຄຸຍກັນວ່າ ໃຫ້ນ້ອງເພິ່ນຢູ່ນີ້ເດີ ຊິເຂົ້າໄປຢ້ຽມໄປຢາມວ່າເນາະ. ກະ ເອົ້າ ນ້ອງເພິ່ນກໍເລີຍບໍ່ໄດ້ໄປມື້ນີ້ເນາະ. ປົກກະຕິເຈົ້າບໍ່ໄດ້ຢູ່ເຮືອນບໍ່? ກໍມີວຽກມີງານແບບ ຂ້ອຍກໍບໍ່ໄດ້ຢູ່ເຮືອນນະ. ຂ້ອຍປວດຫົວແມ່ຂ້ອຍຢູ່ເຮືອນ. ມື້ໃດປວດຫົວຈຶ່ງໄດ້ຢູ່ເຮືອນ. ໂດຍ. ມື້ໃດເປັນໄຂ້ປວດຫົວຈຶ່ງໄດ້ຢູ່ເນາະ. ໂດຍ. ຄັນມື້ໃດບໍ່ນັ້ນລະໄປລ້ຽງງົວ. ໂດຍ. ອັນນີ້ບໍ່ ຄອກງົວຈັ່ງນະ? ໂດຍ. ຍາມມື້ແລງກໍໄດ້ເຂົ້າມານີ້. ໂດຍ. ເພາະວ່າເຫັນຄລິບນ້ອງເພິ່ນວ່າຈັນຖ່າຍກະສົ້ງເສື້ອເປື້ອນເບິດໄດ໋ ມາແຕ່ລ້ຽງງົວລ້ຽງຄວາຍເນາະ. ໂດຍ. ງົວຈັກໂຕໄປລ້ຽງ? ໝົດຫ້າໂຕ. ທັງເບິດນະຫ້າໂຕ. ໂດຍ. ຂອງເຈົ້າສອງ. ໂດຍ. ແລະຂອງໃຜອີກສາມ? ຂອງ ຈັກ ເພິ່ນ ຂອງຢູ່ ເພິ່ນໃຫ້ລ້ຽງບໍ່? ໂດຍ. ເພິ່ນຈ້າງບໍ່? ແບບວ່າເຮົາລ້ຽງແລ້ວໄດ້ລູກມັນມາແລ້ວເຮົາແບ່ງກັນບໍ່? ໂດຍ. ໂອ້ ໂດຍໆ ເຂົ້າໃຈລະ ເຂົ້າໃຈລະພີ່ນ້ອງ. ເອົາຈ້ະ ຈັ່ງໃດກໍສູ້ໆເນາະນ້ອງເນາະ. ໂດຍ. ກໍຂໍໃຫ້ຄວາມຝັນຂອງນ້ອງເພິ່ນເປັນຈິງເນາະ. ຢາກໄດ້ເຮືອນພີ່ນ້ອງເອີຍ ທາງນ້ອງເພິ່ນກໍເນາະ. ໄປສະປາ ດຽວໄປເອົາຂະໜົມນຳນ້າບ່າວໄປ. ໂອ້ ບັນໄດລາວກໍເນາະ ອຶບ ຈົນບໍ່ລົມກະໂຕ ຊິແມ່ນເຮັດນ້ອຍພີ່ນ້ອງເອີຍ. ນີ້ເຮືອນຊານລາວເນາະພີ່ນ້ອງ. ໄປເບິດລະພີ່ນ້ອງເອີຍ. ເອົາ ພໍດີວ່າບໍ່ໄດ້ຊື້ຫຍັງມາຝາກ ມີແຕ່ຂະໜົມນີ້ແຫຼະ. ໂດຍ ເດີ ຂອບໃຈເດີ. ໂດຍ ປ້າ ມີແຕ່ວ່າອ້າຍໄປວຽກຕໍ່ກ່ອນເດີ ບັດນີ້ເດີ. ມື້ໜ້າ ໂດຍ ຊິມາຢ້ຽມໃໝ່ເນາະ. ສະບາຍດີເດີນ້ອງເດີ. ໄປ ມາຂໍໄມເລີຍ. ເອົາ ປິດ ປົດອອກມາເລີຍ ປົດອອກມາເລີຍ. ໂອເຄ ໄປ ໄປຊະພີ່ນ້ອງເອີຍ. ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງ ສະບາຍດີເດີ.